ໂອເຄ ພໍ່ແມ່ພີ່ນ້ອງ ອັນນີ້ກໍໄດ້ມາຢູ່ທົ່ງໄຮ່ທົ່ງນາຂອງສາວນາງ ພໍ່ແມ່ພີ່ນ້ອງເອີຍ. ໂອ້ ທີມງານເຮົາກໍໄດ້ເລີ່ມຕົ້ນເຂົ້າສຳພາດແລ້ວເດ້. ເພິ່ນຊິສຳພາດຫຍັງເນາະ? ສຳພາດເລື່ອງໂສດບໍ່ເນາະ? ສະບາຍດີ ສະບາຍດີເດີ ທີມງານເຮົາ. ໂດຍ ສະບາຍດີສາວນາງ. ໂດຍ ສາວນາງ. ໂດຍ ໂຕ ບາດນີ້ ສະບາຍດີ ທີມງານເຮົາ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ຢ່າລືມຕິດຕາມບ່າວໜອມເດີ ພໍ່ແມ່ພີ່ນ້ອງເດີ. ຊ່ອງບ່າວໜອມ ຊ່ອງສາວນົກ ແລ້ວກໍຊ່ອງບ່າວແຫຼ້. ໃໝ່ເດີນີ້ເດີ. ໂດຍ ໂດຍ ໂດຍ. ສະບາຍດີເດີ ສະບາຍດີເດີ. ມື້ນີ້ກໍເນາະ ຊິມາເປີດໃຈໂສດເດີ. ອໍ ໂຕເນາະ. ຜູ້ໃດສົນໃຈທັກມາເດີ ວ່າງເຕັມທີ່. ສົງການນີ້ມາຫານ້ອງໄດ້ເດີ ວ່າງເດີ ວ່າງເດີ. ຊວນໄປແນ່ນອນ ຕຽມໄປນຳຂ້ອຍເລີຍ ຂ້ອຍໂສດເດີ. ຕຽມຕົວ ຕຽມຕົວຊິໄປ ໄປ. ກ່ອນອື່ນກໍຍັງບໍ່ທັນໄດ້ຖາມຊື່ເນາະ. ແມ່ນ. ໂດຍ ທາງເຈົ້າມີຊື່ວ່າແນວໃດເນາະ? ຊື່ນາງ. ຊື່ສາວນາງ. ແມ່ນ. ມີອາຍຸຈັກປີແລ້ວ? ອາຍຸ 23 ປີ. ຮອດແລ້ວ 23? ຮອດແລ້ວ. ອາຍຸ 23 ປີເນາະ. ແມ່ນ. ຕອບແມ່ນໃດ? ຄືແບບວ່າ ອັນນີ້ນັ້ນ ຄືຢູ່ຫັ້ນນານີ້ບໍ? ແມ່ນ. ບໍ່ໄດ້ເຂົ້າບ້ານເລີຍ? ບໍ່. ແບບເຮົາອອກມາແຕ່ບ້ານຄຳແຄນ ບ້ານເກີດນັ້ນ ບ້ານຄຳແຄນ ແລ້ວກໍອອກມາຢູ່ພີ້ເນາະ. ຍ້າຍມາແຕ່ພຸ້ນ. ແລ້ວອອກມາຢູ່ໄຮ່ຢູ່ນາ. ແມ່ນ. ເພິ່ນຊື້ນາຢູ່ພີ້ເດ້. ເຮົາຂີ້ຄ້ານແບບທ່ຽວອອກທ່ຽວໄປທ່ຽວມາປະມານນີ້ນະ ແລ້ວກໍໄປອອກມາຢູ່ພີ້ເລີຍ. ມັນຈັ່ງແບບສະບາຍ. ສະບາຍເນາະ ແມ່ນ. ແມ່ນ ແມ່ນ. ມື້ນີ້ຢູ່ທາງໄຮ່ທາງນາບໍ່? ໄມ່ໄດ້ໄປຊິເລີຍບໍ່ມື້ນີ້ນະ? ບໍ່ໄດ້ໄປ ຫາກໍມາແຕ່ຂຸດ ໄປໜ້ອຍໜຶ່ງນະ. ຫາຂຸດປູ. ໄປຂຸດກະປູ. ຂຸດແຕ່ກະປູນະ? ແມ່ນ. ແຕ່ກະປູກໍຫຼາຍເຕີບຢູ່ 10 ໂຕ ປະມານ 10 ໂຕ. ຮະ? ຄັນພໍ້ກົບຊິເອົາຢູ່ບໍ່ຂຸດກະປູ? ກໍເອົາແຫຼະຫັ້ນ ມີຢູ່ກົບຫັ້ນ ໜ້າຂ້ອຍຄືກົບນີ້ ຂ້ອຍເຍືອງເບິ່ງແວ່ນ ໃຜເຂົ້າເປັນແຟນຈະໄດ້ວ່າ ອະຊວດ ອະຊຽບ ຕຽມໂຕ ຕຽມໂຕຊິໄປ. ໂດຍ ຄືທາງສາວນາງນີ້ໂສດນີ້ ເປີດໃຈນີ້ ທາງເຈົ້າສົນໃຈທາງຜູ້ບ່າວນີ້ອາຍຸປະມານຈັກປີ? ປະມານລຸ້ນອ້າຍນີ້ແຫຼະ ຮັບໄດ້ເບິດລຸ້ນອ້າຍຫັ້ນ. ເອົາປະມານລຸ້ນອ້າຍ. ແມ່ນ ລຸ້ນນ້ອງກໍເອົາ ລຸ້ນນ້ອງກໍເອົາ ສ່ຳນີ້ເນາະ. ທາງເຮົາຢູ່ຖາມເນາະ ສ່ຳອັນ ບໍ່ເລືອກຊິເນາະ. ອາຍຸສ່ຳພໍ່ຕູ້ກ້ອນນີ້ກໍຮັບໄດ້ບໍ່? ຮັບໄດ້. ອໍ ສ່ຳພໍ່ຕູ້ກ້ອນແລ້ວບໍ່? 60 ກວ່າແລ້ວນັ້ນນະ. ຮັບໄດ້ເບິດນະ. ຮັບໄດ້. ກໍໃຫ້ເຂົາຈິງໃຈບໍ່? ແມ່ນໆ ແຕ່ເຂົາບໍ່ຫຼາຍໃຈຫັ້ນ ຮັບໄດ້ ຮັກໃຈດຽວ. ຮັກໃຈດຽວ. ແມ່ນ. ເຄີຍໄປຫາຢູ່ບໍ່ພໍ່ໃຫຍ່ກ້ອນ? ສາວນາງງາມນະ. ເຄີຍ ເຄີຍໄປຫາ. ບໍ່ ເພິ່ນເຄີຍໄປຫາຢູ່ບໍ່ພໍ່ໃຫຍ່ກ້ອນ? ເຄີຍໄປຫາແຕ່ປີແລ້ວນີ້ພຸ້ນ ເທື່ອໜຶ່ງ. ເຄີຍຢູ່. ໄປເທື່ອດຽວ. ແລ້ວໃຫ້ເຈົ້າໄປຫາລາວອີກເດ້ນະ. ມາໂລດ. ລາວວ່າມີໄຂ່ມົດແດງມາ ເປັນກະຕ່າກໍຊິເອົາລາວວ່າ. ລາວຈະກິນໄຂ່ມົດແດງ ລາວມັກກິນ. ຖ້າໄປແຍ່ກ່ອນຈັ່ງຊິໄປຫາ. ຄ່າຕົວໄປຊື່ໆ ລາວຈະໃຫ້ 100,000. ໂອ້ ແບບນັ້ນດີແລ້ວເນາະ. ໄຂ່ມົດແດງຊິໃຫ້ຕ່າງຫາກລາວວ່າ. ດີ. ນາງມາຫຼິ້ນນຳ ໄປ ໄປ 100,000 ຈະໄປບໍ່? ໄປ. ໄປມື້ໃດ? ຕ້ອງນັດທີມງານກັນໄປກິນກ້ອຍໄຂ່ມົດແດງກັບ ມີລົດນະ ມີລົດຕອນໃດກໍໄປຕອນນັ້ນແຫຼະ ວ່າງ. ນີ້ເດ້ລົດຂ້ອຍນີ້. ວ່າງເຕັມທີ່. ຂີ່ຍັງລົດນີ້ຂີ່ຈົນວ່າລືມແລ້ວຕິ. ບໍ່ໄດ້ລືມ ບໍ່ໄດ້ລືມ ບໍ່ໄດ້ລືມ. ໃສ່ຫ່າງຂ້ອຍລືມແລ້ວວ່າ. ບໍ່ໄດ້ລືມ ໄປນຳກັນ. ຍັງວ່າງນະ ໃສ່ຫ່າງນະ. ໃຊ່ ໃຊ່ນັ້ນໄປ ອັນນັ້ນບໍ່? ແມ່ນ ບໍ່ໄດ້ໃສ່ຫ່າງຍັງວ່າງ. ເຫັນວ່າຫ່າງນັ້ນນະ ໂອ້ຍ. ຫ່າງນ້ຳມັນເທົ່າໃດເນາະ. ໂອ້ຍ ໄອ້ນ້ອມເນາະ. ຜູ້ສາວບໍ່ເຄີຍຂາດໃດ. ແມ່ນໆເນາະ. ບອກໄປຫາເພິ່ນແລ້ວ ໂອ້ລົມນຳເພິ່ນບໍ່ ພໍ່ໃຫຍ່ກ້ອນນະ? ແມ່ນ ເຮົາກໍໄປຖ່າຍຄລິບນຳລາວຫັ້ນນະ. ຄືວ່າໄດ້ຍິນວ່າຕົ້ມໄກ່ໄວ້ບໍ່? ແມ່ນ. ເຈົ້າຕົ້ມໄກ່ໄປແຕ່ນາ ເຈົ້າພີ້ໄປສູ່ ຕົ້ມໄກ່ມາແຕ່ເຮືອນເລີຍ. ແມ່ນ. ເພິ່ນເລົ່າສູ່ຟັງໄດ໋. ໄປແລ້ວເວົ້າຫຍັງກັບເພິ່ນແດ່ ໂອ້ລົມມາ ຈື່ໄດ້ຢູ່ບໍ່? ບໍ່ ຈື່ບໍ່ໄດ້ແລ້ວ. ຈື່ບໍ່ໄດ້. ມັນໄປເຫິງແລ້ວ. ເຈົ້າຈື່ໄດ້ ເຈົ້າຈຳໄດ້ຢູ່ບໍ່? ໄດ້ຍິນແຕ່ລາວເວົ້າວ່າ ຂ້ອຍຢາກໄດ້ເຈົ້ານັ້ນ ເຈົ້າງາມທີ່ສຸດແລ້ວ ລາວວ່າ ຢາກໄດ້ລາວ ຢາກໄດ້ຂ້ອຍໄປເຮັດເມຍ ລາວວ່າ. ລາວວ່າຢາກໄດ້ເຈົ້າ. ຢາກໄດ້ເຈົ້າໄປເຮັດເມຍ. ນາງ ຂອງຝາກໃຫ້ເຈົ້າເດີ. ຂອບໃຈເດີ ຂອບໃຈຫຼາຍໆເນາະ ຂອງ FC ເດີນີ້. ຂອງຝາກ ໂອ້ຍ ຍັງອັນນີ້ ຄຸກໄຂ່ມົດແດງບໍ່ນີ້? ບໍ່ແມ່ນ ບໍ່ແມ່ນ. ຫົວຈົນໂມ່ງເນາະອ້າຍ ນັ້ນ. ອໍ ພໍ່ແມ່ພີ່ນ້ອງເອີຍ ຜູ້ ພໍ່ແມ່ພີ່ນ້ອງເອີຍ ເຫັນແລ້ວ ເກືອໄກ່. ເກືອໄກ່ ໄກ່ກິນນະນະ ໂອ້ຍ. ກິນໃສ່ລະເນຍ. ຢ່າມານັ່ງກິນເນາະ. ໂອ້ຍ ມາຖືກຫົວຂ້ອຍເນາະ. ຖືກຫົວແລ້ວ ອ້າຍນ້ອມຈັ່ງຮ້າຍວ່າ ຄວ່ຳຖິ້ມເລີຍເພິ່ນວ່າ. ໂອ້ ຢ່າມານັ່ງກິນແລ້ວນະ. ໂອ້ຍ ພໍດີລະເກືອໄກ່. ປາດໂທ້ ພໍ່ພີ່ນ້ອງເອີຍ ເອົາ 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 ທານເລີຍ. ຈັ່ງຊິຖ່າຍໃໝ່ບໍ່ ສະໜຸກຄືຢ່າ ສະໜຸກເປັນຫຍັງ? ເປັນຫຍັງກະ ເວົ້າບໍ່ເປັນບໍ່? ບາງຄົນລະອັນເລີຍ. ເອົາ ຈັ່ງໃດບໍ່ນ້ອມ ຖາມເພິ່ນໄດ້ໄໝບໍ່ນ້ອມ? ຖາມໄດ້ແລ້ວ. ຖາມເຈົ້າ ເລື່ອງໄປຫາພໍ່ໃຫຍ່ກ້ອນ ເພິ່ນໄປແນວໃດ ໄປຫາພໍ່ໃຫຍ່ກ້ອນຕອນນັ້ນນະ. ຈະເຮົາເວົ້າເລື່ອງພໍ່ໃຫຍ່ກ້ອນເນາະ ເວົ້າເລື່ອງພໍ່ໃຫຍ່ກ້ອນເລີຍເນາະ. ຖາມເລີຍ. ຈະບາດຈະໂສດທາງຫຼັງເລີຍ. ບໍ່ ແນ່ເນາະ. ສະບາຍດີເນາະ. ບໍ່ຕ້ອງສະບາຍ ຖ່າຍມັນຕາຍແລ້ວ ມັນຖ່າຍໄປແລ້ວ. ຖ່າຍໄປແລ້ວ. ບໍ່ ສາວນາງ. ແມ່ນ. ຊິໄປຫາຕູ້ກ້ອນ ຊິພ້ອມໄປມື້ໃດອີກບາດ? ໄປມື້ໃດກໍວ່າງເບິດ. ລາວໃຫ້ໄປ ຊິໄປຢູ່ບໍ່? ມື້ໃດກໍວ່າງເບິດ ເຮົາບໍ່ໄດ້ມີເຮັດວຽກຫຍັງ ບໍ່ໄດ້ເຮັດວຽກ. ແລ້ວໂທລະສັບສາວນາງກໍຕິດຕໍ່ຍາກ ຍາກ ໂທລະສັບ ເຈົ້າຄົນຈະໃຊ້ໂທລະສັບແບບໃດ? ໂທລະສັບມັນບໍ່ ມັນຢາກເພແຫຼະ ມັນຢາກ ຢາກເພຈັ່ງໃດ? ຮັບບໍ່ໄດ້ຫັ້ນນະ ມັນຮັບບໍ່ໄດ້. ຮັບກໍຮັບບໍ່ໄດ້ຕົວນີ້. ແມ່ນ. ໂອ້ ບໍ່ແມ່ນຢາກໄດ້ເຄື່ອງໃໝ່ເລີຍບໍ່? ບໍ່ ມັນຮັບບໍ່ໄດ້ເລີຍ ມັນແບບມັນຕົກນ້ຳ. ຕົກນ້ຳ ມັນກໍໄດ້ນະ ຕົກນ້ຳ. ຕົກນ້ຳ ມັນເປັນເລີເລີຍ. ແຕ່ເຈົ້າຂອງຍັງບໍ່ໄດ້ເລີຫວາ? ແມ່ນ ເຈົ້າຂອງຍັງໂສດຄືເກົ່າ ບໍ່ໄດ້ເລີ. ກໍພໍ່ໃຫຍ່ກ້ອນຫາ ລາວຊິຊື້ໃຫ້ ຊິເອົາບໍ່ໂທລະສັບ? ເອົາ. ກໍພໍ່ໃຫຍ່ກ້ອນຊື້ໃຫ້ ຊິເອົາເນາະ. ສຳລັບມີເນາະ. ຄັນລາວຊື້ໃຫ້ບໍ່? ແມ່ນ. ດຽວນີ້ຫາພໍ່ໃຫຍ່ກ້ອນຫັ້ນຢາກກິນໄຂ່ມົດແດງ. ດຽວຂ້ອຍຊິໄປແຍ່ໃຫ້ດອກ ບໍ່ຢ້ານດອກເລື່ອງໄຂ່ມົດແດງ. ເອົາບໍ່ຫຼາຍ 100,000 ລາວວ່າຢາກໄດ້ 100,000 ຈະໄປຫາໄດ້ບໍ່ 100,000? ຫາໄດ້ຢູ່. ມັນບໍ່ຈະເຕັມກະຕາມັນບໍ່ 100,000 ເຄິ່ງກະຕາ. ມັນກະ ອັນນີ້ມັນຕຶກເຈົ້າຈັ່ງນີ້ ມັນ ຈັກມົດຕຶກ ຍັງຄືໜັກເປັນຫອຍບໍ່? ຕຶກອັນນັ້ນແມງສາງໜ້ອຍໜຶ່ງ. ໃຊ້ມັນລະແມງສາງອະ? ແມງສາງໜ້ອຍໜຶ່ງຢູ່ ທີ່ຄົວແລ້ວບໍ່ມີ? ຄົວມັນໜ້ອຍໜຶ່ງຫັ້ນ ບໍ່ພໍກິນ ແບບເຂົ້າ ຈັກເຂົ້າມ້ຽນເຮັດຫຍັງກໍບໍ່ຮູ້. ນ້ຳເນາະ. ບໍ່ນະ. ບໍ່ ສາວນາງ. ໂດຍ. ສົມມຸດວ່າຕູ້ກ້ອນມາຂໍ ຕູ້ກ້ອນນີ້ ມັກນັ້ນລາວຈະຂໍເນາະ. ຖ້າວ່າລາວມັກເຈົ້ານີ້ ເອົາ ຊິຂໍເຈົ້າ ເຈົ້າຊິເອົາເຈົ້າບໍ່? ເອົາ. ເຈົ້າຈະເອົາ ຈະເອົາລາຄາຫົວເທົ່າໃດ ແພງບໍ່? ລາຄາໄປຖາມ ລາຄາຫົວ ຄ່າດອງ ເອົາສ່ຳບ້ານສ່ຳເມືອງນີ້ແລ້ວ ນະ ກໍເທົ່າໃດກະວ່າ ເອົາສ່ຳບ້ານສ່ຳເມືອງນັ້ນແຫຼະ. ບໍ່? ແມ່ນ. ເຮົາຊິເວົ້າແພງຫຼາຍກໍບໍ່ໄດ້ ເພາະວ່າເຮົາກໍບໍ່ ເປັນຄົນບໍ່ມີແມ່ນບໍ່? ແມ່ນ ລາວກໍບໍ່ມີ ເຮົາກໍບໍ່ມີເດ້ນະ ປະມານນີ້ແຫຼະ. ກັບພໍ່ໃຫຍ່ກ້ອນນີ້ແນວນີ້ເດ້ ລາວນະ ຄວາຍງົວລາວຫຼາຍເດ້. ຄວາຍບໍ່ມີເນາະ ມີແຕ່ງົວເນາະ ງົວລາວຫຼາຍເດ້ພໍ່ໃຫຍ່ກ້ອນ ລ້ຽງໄຫວ. ງົວຫຼາຍ ສາວນາງກໍງົວຫຼາຍຄືກັນ. ງົວຫຼາຍຄືກັນ ເຮົາລ້ຽງບໍ່ໄຫວເລີຍ. ໄປໃສມັນງົວເຈົ້ານະ? ງົວມັນຫາໄດ້ 20 ໂຕ. ຂີ້ງົວລາວເຕັມໝົດນີ້ ງົວລາວເອງມັນນະ ຈະເບິ່ງປັນເພິ່ນໃສ່ຝຸ່ນເອງພຸ້ນ. ງົວລາວຫຼາຍເນາະ ງົວຫຼາຍ. ແມ່ນ ງົວຫຼາຍ ຫາກແຕ່ບໍ່ ມັນກະລ້ຽງບໍ່ໄຫວ. ບໍ່ມີພື້ນທີ່ລ້ຽງ. ເຈົ້າຫາເຮັດຢູ່ເຮັດກິນເປັນບໍ່? ເປັນ. ເຂົ້າເປົ່າໄຟເປັນບໍ່? ເປັນ. ດຽວນີ້ຫາ ເປັນຢູ່. ເປັນ. ດຽວນີ້ຫາພໍ່ໃຫຍ່ກ້ອນນະກັບເມຍ ຂາດຄົນເຮັດຢູ່ເຮັດກິນບໍ່? ເລີກກັນແລ້ວ. ແມ່ນ. ຂາດຄົນເຮັດຢູ່ເຮັດກິນດຽວນີ້ຫາ. ອໍ ລາວເລີກແລ້ວ. ແມ່ນແຫຼະ. ຂ້ອຍຊິໄປເປັນເມຍນ້ອຍ. ໄດ້ເປັນເມຍນ້ອຍ ເປັນເມຍ ເປັນເມຍໃຫຍ່ແລ້ວແລ້ວ. ເປັນເມຍໃຫຍ່ກໍເປັນ. ລາວເລີກແລ້ວເດ້. ອໍ ລາວເລີກແລ້ວ. ແມ່ນນະ. ຄຳເພິ່ນຊິແຕ່ງຊິຂໍນີ້ຊິໄປເນາະ. ໂດຍ. ເນາະ ເວົ້າອີ່ຫຼີບໍ່? ເວົ້າອີ່ຫຼີ ບໍ່ໄດ້ຕົວະລາວ ບໍ່ໄດ້ຕົວະ. ເຈົ້າ ເອົ້າ ເຂົາເວົ້າແທ້ ມື້ນີ້ພ້ອມໄປ ມື້ນີ້ບໍ່ໄປບໍ່ ມື້ນີ້? ໄປແຫຼະເນາະ ໄປບໍ່? ຢ້ານຫຍັງ ໄປກໍໄປ. ລາວຢູ່ເຮືອນນຳນີ້ນະ. ຮະ? ໃຜ? ລາວຢູ່ເຮືອນ ລາວຕົວກ່ອນເມືອເຮືອນແຫຼະ ລາວໂທມາກີ້ນີ້ ມີຄົນມາຫາລາວ ຢູ່ເຮືອນ ພໍ່ແພດນັ້ນເດ້ ເພິ່ນລາວເອງອະ. ລາວມາແຕ່ສົ່ງຂອງແລ້ວ ຝາກຂອງໄປຫາເມຍລາວແຫຼະ. ລາວຈະຢູ່ເຮືອນ ມື້ນີ້ບໍ່ໄປໃສ ລາວວ່າມື້ຄ່ຳໜຶ່ງລາວຈະມາຫາສາວນາງ ລາວວ່າ. ໃຫ້ສາວນາງຫາໄຂ່ມົດແດງ ລາວຈະມາພີ້ໄດ້ທີ່ໃດ. ໂດຍ. ຫາໄຂ່ມົດແດງເອົາໄວ້ບໍ່ຫຼາຍ ໄດ້ຈັກ 100,000 ລາວວ່າຢາກໄດ້ 100,000 ບໍ່ໄດ້. ຊິໄປຫາແຍ່ດອກ ບໍ່ຢ້ານດອກໄຂ່ມົດແດງ. ແຍ່ຈັກສອງມື້ບໍ່ໄດ້ບໍ່? ໂອ້ຍ ມື້ດຽວກໍໄດ້ນະ. ໄດ້ບໍ່? ໄດ້. ໄປກັບສາວ ອັນນັ້ນ ສາວເມເນາະ. ແມ່ນ. ອ້າວ ເພິ່ນໄປໃສລະ ເພິ່ນນະ ໄປແຍ່ໄຂ່ບໍ່? ໄປແຍ່ໄຂ່ ວ່າຢາກກິນໄຂ່ມົດແດງ. ເພິ່ນໄປແຍ່ໃຫ້. ແມ່ນ. ໂອ້ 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 ປານນັ້ນພຸ້ນເນາະ. ລາວໄປແຍ່ໃຫ້. ວ່າຊິໄປຮອດດອນໄດ້ເດ້ ຊິຮອດແຈໄດ້ເດ້ບາດ. ບໍ່ສະນາງ ຕັ້ງແຕ່ເປີດໃຈໂສດນີ້ຍັງບໍ່ມີໃຜໂທຫາເຈົ້າບໍ່? ບໍ່ມີ. ຜູ້ບ່າວ ໂສດຂ້າມປີເລີຍ ບໍ່ມີ. ໄທບ້ານເຮົາກໍບໍ່ມີບໍ່? ແມ່ນ. ບໍ່ມີໃຜໂທມາເລີຍ ງຽບ ໂທມາມີແຕ່ FC ເດີ ບໍ່ມີວ່າຜູ້ໃດຊິເປັນແຟນຫະ ມີແຕ່ FC ຢ່າງດຽວ. ມີແຕ່ FC ຢ່າງດຽວ. FC ຫຼາຍແຕ່ ຄືບໍ່ໃຫ້ FC ຊື້ໃຫ້ແດ່ໂທລະສັບນະ ຕອນນັ້ນ FC ເຂົາວ່າບໍ່ມີເງິນ. FC ເຂົາບໍ່ມີເງິນ. ແມ່ນ. ໂອ້ຍ ຕາຍແລ້ວເນາະ. ແມ່ນ. FC ກໍພໍ FC ກໍບໍ່ມີເງິນວ່າ. ໂອ້ຍ ຜູ້ໃດກໍໂທ ສາວນາງກໍຊື້ລົງມາບໍ່ໂທລະສັບນະ? ໃຊ້ໂທລະສັບເຈົ້ານະ? ຢູ່ເຮືອນ. ເອີ ຢູ່ເຮືອນ. ແມ່ນ. ເອີ ຢູ່ນີ້ບໍ່ມີໄຟຟ້າແມ່ນບໍ່? ມີໄຟຟ້ານີ້ເດ້. ອໍ ມີບໍ່? ນັ້ນນີ້. ໂອ້ ເດເນາະ. ເອີ ມີສາຍໄຟຢູ່ບໍ່ພີ່ນ້ອງ? ໃຊ້ປີກາຍນີ້ໄດ້ ອັນນັ້ນ ອາຈານເພິ່ນໄປຊ່ວຍຫັ້ນ ໃຊ້ປີກາຍນີ້. ມີຄົນຊ່ວຍເຫຼືອຕອນນັ້ນເດ້. ໂດຍ ໂດຍ. ແລ້ວ ເຮົາກໍໄດ້ໄຟໄດ້ຫຍັງແດ່ ບໍ່ ຢ່າແລ້ວບໍ່ ເຮັດອັນນັ້ນເປັນດີເຈຮະ? ບໍ່ໄດ້ຢ່າແຫຼະ ເຮັດໄປນີ້ແຫຼະ. ມີແຕ່ບ່າວພອນເພິ່ນເຮັດ ແຕ່ວ່າບໍ່ໄດ້ໄປຫາບ່າວພອນເນາະ. ຄືວ່າບ່າວແຫຼເຮັດນັ້ນ ບ່າວແຫຼກໍຫົວໄດ້ເບິ່ງນີ້ ກົດຫົວໄປນຳ. ແມ່ນບໍ່? ເອີ ເປັນດີເຈ ຕຽມຕົວ ຕຽມຕົວຊິໄປ ໄປ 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 ຊີ້ບໍ່? ອໍ ແມ່ນແຫຼະ. ຕອນນີ້ຂຶ້ນວຽງແລ້ວ ຕອນໄປນີ້ ຕອນນີ້ຂຶ້ນວຽງແລ້ວ ຕອນນີ້ແຫຼະ ຕອນນີ້ລາວບໍ່ໄດ້ມີຫຍັງ ມີແຕ່ງຽບ ແລ້ວກໍບໍ່ໄດ້ຂຶ້ນວຽງ. ບໍ່ໄດ້ຢ່າເນາະ. ຕອນນັ້ນໄປ ມີຄົນພາເຮັດກໍເຮັດໄປລະເຮົາເນາະ ບໍ່ມີອາຊີບຫຍັງເດ້ ມີແຕ່ອາຊີບນັ້ນ. ໂດຍ. ເພາະວ່າບ່າວມອນເພິ່ນມາຫຼິ້ນນຳຕະຫຼອດ ຖ່າຍຄລິບລົງຕະຫຼອດ ກໍຊິເຮັດຄືເກົ່າບໍ່? ເຮັດຄືເກົ່າ ແມ່ນ ເຮັດຄືເກົ່າ. ເອີ ຊິທູຫຍັງທູຫຍັງ ກະຊາມມາບໍ່ບັດນີ້? ເອົາກະຊາມມາເຮັດບໍ່? ມາໂລດ. ເຮັດບໍ່ ບ່າວໜອມ? ເອີ ຣີວິວນັ້ນ ຄຣີມຂັດສິວນະ. ແມ່ນໆ ມາໂລດ. ນັ້ນເນາະ ກິນແຕ່ຂັດສິວ ແລ້ວກໍເວົ້າ ແມ່ນໆ ຍາກໆ. ກິນເຂົ້າທ່ຽງແລ້ວບໍ່ຕອນນັ້ນ? ຍັງບໍ່ໄດ້ກິນ. ຍັງ ເຮົາກິນໄກ່ມົດແດງ. ເອີ ຍັງເນາະ ກິນແຕ່ເຂົ້າເຊົ້າເຂົ້າທ່ຽງຍັງເນາະ. ແມ່ນ. ບ່າວໜອມກັບບ່າວແຫຼເດ້ຊະ ກິນແລ້ວບໍ່ຊະ? ຍັງແລ້ວ. ບ່າວແຫຼກໍຍັງໄດ້ນີ້ນະ. ລາວກິນໄກ່ມົດແດງ. ເອີ ບ່າວໜອມຖືເຂົ້າມາຢູ່ບໍ່ ບ່າວໜອມ? ຖືເຂົ້າມາເຜື່ອຢູ່ບໍ່? ເພື່ອຢ້ານຈະເຂົ້າສະໜາງໝົດ ເຮົາກໍຖືເຜື່ອແດ່ ປົກກະຕິ. ໂອ້ຍ ເຂົ້າບໍ່ເບິດດອກ ຊິໜຶ້ງໃໝ່ໃຫ້ກິນ. ອໍ ໜຶ້ງໃໝ່ໃຫ້ພຸ້ນ. ແມ່ນ ໜຶ້ງບັດຮ້ອນໆເນາະ. ໄດ້ຫິວແລ້ວຊັ້ນນະ. ເອົາບັກຮ້ອນໆ ມັນຈະແຊບ. ໄດ້ເຂົ້າຈັກສອບປີນີ້? ໄດ້ເຂົ້າ 80. ໂອ້ 80 ນະ. ເຮັດຈັກຄົນ? ເຮັດກໍຫຼາຍຄົນ ເຮັດກັບພໍ່ແມ່ນັ້ນແຫຼະ. ເອີ ໃຜເປັນຄົນ ເຂົ້າຫວ່ານບໍ່ນາງ? ບໍ່ໄດ້ຫຼາຍປານໃດເນາະ. ເຮົາຫວ່ານແດ່ ແລ້ວກໍດຳແດ່ ປະມານນີ້. ໃຜໃຫ້ນ້ອງລະ? ອ້າຍ. ມີອ້າຍຜູ້ໜຶ່ງເນາະ ແລ້ວກໍເຮັດນາແຊງອີກເດ້. ອໍ ເຮັດນາແຊງອີກ. ເຮັດນາແຊງ. ແມ່ນ ເຮັດນາແຊງຫວ່ານເອົາ. ໂອ້ ຄົນຍັງບໍ່ດຸເດ້ເນາະ. ເຂົາມີນາແຊງເລີຍ. ຂະໜາດ ເຂົາມີນາແຊງ ດຸສ່ຳນີ້ເຂົາຍັງມີຄົນເອົາ. ມີ ພໍ່ໃຫຍ່ເດ້ ພໍ່ໃຫຍ່ກ້ອນເດ້. ບໍ່ ແມ່ເຖົ້າ ຄຳພໍ່ໃຫຍ່ກ້ອນຊິເອົາຫຼານເຈົ້ານີ້ໃຫ້ເພິ່ນບໍ່? ລູກຫຼານ ລູກບໍ່? ລູກສາວ. ໂອ້ ຂໍໂທດເດີ. ລູກສາວນາງ. ເອີ ແມ່ສາວນາງນັ້ນແຫຼະ. ເອີ ພໍ່ໃຫຍ່ກ້ອນເພິ່ນແຮ່ງມີມູນຂ້ອນຫຼາຍເດ້ພໍ່ໃຫຍ່ເດ້. ເຂົາວ່າຄັນເອົາສາວນາງທີ່ໃຫ້ຄຳ 5 ບາດ ເພິ່ນເອົາໃສ່ໃຫ້ກໍຕົກແຕ່ເຊະໂລດລະວ່າ. ເອີ ແຕ່ບໍ່ຢ້ານໜັກບໍ່ ຄຳ 5 ບາດ? ບໍ່ແມ່ໃຫຍ່ ບໍ່ຢາກໄດ້ບໍ່ຄຳ 5 ບາດບໍ່? ລູກເຂີຍຊິເອົາໃຫ້ນະ. ກໍຢ້ານຄອແມ່ເຖົ້າຕົກແຕ່ເຊະຢູ່ດອກນີ້ຫາ. ເອີ ຂ້ອຍໃສ່ກໍມີຂອງຂ້ອຍໃສ່. ເອີ ໂດຍ ໂດຍ. ຊິນອນກອດເອົາບໍ່? ບໍ່ສາວນາງ ຖ້າເອົານຳພໍ່ໃຫຍ່ກ້ອນ ຊິໄປຢູ່ນຳເພິ່ນໄດ້ຢູ່ບໍ່? ຢູ່ໄດ້ ເປັນຫຍັງຊິຢູ່ບໍ່ໄດ້ ເນາະ? ເອົາຂະໜົມໃຫ້ນາງໜ້ອຍນີ້. ເປັນຫຍັງຊິຢູ່ບໍ່ໄດ້ເນາະ ເຮົາກໍບໍ່ມີໃຜເດ້. ໂອ້ ໂດຍ ໂດຍ. ຊິເປັນຫຍັງເນາະ ເມືອນຳເຂົາກໍໄດ້ນະ. ຢູ່ໃກ້ໆເນາະ. ແມ່ນ ຢູ່ໃກ້ໆນີ້ເນາະ. ເອີ ຢູ່ບ້ານຄົດແຄນີ້. ເປັນຫຍັງຊິບໍ່ໄດ້? ນ້ອງລາວກໍມີໄປກິນປາໄປບໍ່? ມື້ໜ້າໄປກິນປາ ໄປ. ຄັນບໍ່ໄດ້ໄຂ່ມົດແດງ. ໄປ. ເອົ້າ ລາວຊິລົງຢູ່ເດ້. ລາວລົງເອງແລ້ວເນາະ ໃຫ້ລາວລົງສອນກັບສາວນາງວະ. ກໍໄດ້ ສອນກໍໄດ້ນະ ຊິຢ້ານຫຍັງນ້ຳເນາະ. ຂ້ອຍບໍ່ຢ້ານດອກສ່ຳນ້ຳ. ມີບໍ່ແຫເຈົ້າ? ມີບໍ່? ແຫມີ ແຫມີຫັ້ນນີ້. ເອົາໄປຫວ່ານແຫຕອນນີ້ກໍໄດ້. ມີແຫ ເອົາປາມາສູ່ແມ່ເຖົ້ານີ້ກິນກໍໄດ້. ເອີ ໄດ້. ໃຫ້ລູກເຂີຍເພິ່ນເອົາມາສູ່ແມ່ເຖົ້ານີ້. ໄດ້ ໄດ້ ນະ ລົງຕຶກ ປາເຂດແລກ ນີ້ ເຂົາຈະໄດ້ປີ້ງມື້ນີ້ ດັງເດີໄຟເດີ ຈັກໜ້ອຍ ຈັກໜ້ອຍ. ອ່ະ ອັນນີ້ຄລິບຕົວນີ້ກ່ອນ. ອ່ະ ລົງບໍ່ສາວນາງ? ຊິລົງບໍ່? ລົງ ຖ່າຍຄລິບ ລົງ ລົງ. ສາວນາງ ຖ່າຍໂລດຄລິບ. ບໍ່ໄດ້ໄປທ່ຽວໃສແລ້ວບໍ່ນາງ? ເຈົ້າບໍ່ເຄີຍໄປທ່ຽວໃສແລ້ວບໍ່? ບໍ່ເຄີຍໄປ. ສາວນາງອ້ວນຂຶ້ນແລ້ວເດີສາວນາງ. ຕະກີ້ລາວຈ່ອຍໆ ຕອນນັ້ນນະ. ສາວນາງລາວເປັນຄົນຂາວເນາະ. ຂາວໄດ້ແມ່ບໍ່ຈັກ? ຂາວຄືແມ່ບໍ່? ແມ່ລາວຂາວບໍ່? ຂາວ ຟັງຂ້ອຍເວົ້າ ແມ່ສາວນາງຕະກີ້ນີ້ງາມໄດ໋ ຂາວ ຜູ້ບ່າວນີ້ ລາວເປັນຄົນກະໂປນີ້ ໂອ້ຍ ຜູ້ເຈົ້າ ຜູ້ບ່າວຍາດອັນນັ້ນກະຕາລາວຈົນຂາດເຄິ່ງ. ແຍ່ງລາວຕະກີ້ ຜູ້ບ່າວກັນ. ອໍ ກະຕາຈົນຂາດເຄິ່ງພຸ້ນ. ເອີ ແມ່ນ ສາວນາງນີ້ແຮງເກັ່ງນີ້. ພໍ່ຂ້ອຍຫາໄດ້ເມຍ ມີເມຍສາມຄົນ. ໂອ້ ພໍ່ສາວນາງມີເມຍສາມຄົນພຸ້ນ. ແມ່ນ ຫາກແຕ່ລາວບໍ່ຢູ່ ຄັນລາວຢູ່ແຫຼະ ຊິໃຫ້ລາວເວົ້າ. ໂອ້ ເກັ່ງອັນນັ້ນເດີ. ເພິ່ນຄົນຂາວຫຼືຄົນດຳ? ລາວໄປຫຼິ້ນໄພ້. ເອີ ສີຜິວທຳມະດາບໍ່? ເອີ ແມ່ເນາະ ແມ່ເປັນຂາວ. ລາວເວົ້າເປັນຢູ່ໃດ໋. ເອົາຈັ່ງໃດບັດນີ້ ອ້າຍໜອມບັດນີ້? ອ້າວ ກັນໃໝ່. ລົບກວນເວລາມາອັນນະ ດົນພໍສົມຄວນເລີຍເນາະ. ພັກສ່ຳນີ້ກ່ອນບໍ່? ບາຍບາຍ ຈົບຄລິບສ່ຳນີ້ ບາຍບາຍ ບາຍບາຍ. ບາຍບາຍເດີ ສາວນາງເດີ. ຢ່າລືມ ຈົບຄລິບສ່ຳນີ້ເດີ. ໂດຍ ຢ່າລືມຕິດຕາມຕອນຕໍ່ໄປເດີ ພໍ່ແມ່ພີ່ນ້ອງເດີ. ສາວນາງ ບາຍບາຍເນາະ. ຊິລົງໄປງົມປາຢູ່. ຝາກຕິດຕາມອ້າຍແດ່ເດີ. ອ້າຍແຫຼ້ເນາະ. ອ້າຍແຫຼ້ເດີ ອ້າຍແຫຼ້ຄົນຫຼໍ່. ເອົາເປັນດີເຈອີກຈັກບາດ. ເອົາ ເວົ້າດູ. ຕຽມຕົວ ຕຽມຕົວຊິໄປ ໄປ ໄປ. ຊອດເດີ ຊອດເດີ ຊອດເດີ. ສຽບອ່ະ ສຽບອ່ະເດີ. ຊອດອ່ະ ສຽບອ່ະ. ສົງການນີ້ມາຫາຂ້ອຍໄດ້ເດີ ວ່າງ. ໂດຍ ໂດຍ ໂດຍ.